ນີ້ຄືເຂື່ອນໄຟຟ້າເຊເຊັດ 1 ເດີທຸກຄົນ. ທຸກຄົນອາດບໍ່ທັນໄດ້ຮູ້ຈັກ, ທຸກຄົນອາດບໍ່ທັນໄດ້ເຫັນເນາະ, ທຸກຄົນກໍອາດໄດ້ຍິນແຕ່ຊື່ວ່າເຂື່ອນໄຟຟ້າເຊເຊັດ 1 ມັນເປັນແບບໃດ. ມື້ນີ້ເຊິ່ງອ້າຍແບັກຈະມາຖ່າຍໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນເນາະ. ນີ້ລະທຸກຄົນ ບັນຍາກາດຂອງເຂື່ອນໄຟຟ້າເຊເຊັດ 1. ນີ້ລະທຸກຄົນ ບ່ອນເກັບນ້ຳຂອງເຂື່ອນເຊເຊັດ 1 ເນາະ ຖືວ່າກວ້າງພໍສົມຄວນເດ້ທຸກຄົນ. ນີ້ ເຂື່ອນໄຟຟ້າເຊເຊັດ 1. ສຳລັບດ້ານຫຼັງ ທຸກຄົນອາດເຫັນວ່າທໍ່ໃຫຍ່ໆດຳໆ ແມ່ນທໍ່ນ້ຳ ເຊິ່ງດູດມາຈາກເຂື່ອນໄຟຟ້າເຊເຊັດ 2 ເດີທຸກຄົນ. ແລ້ວກະເຫັນພູສູງໆນີ້ແມ່ນພູເຊັດເດີທຸກຄົນ. ເຊິ່ງນ້ຳນີ້ແມ່ນນ້ຳເຊັດທຸກຄົນ ທີ່ໄຫຼຜ່ານນ້ຳຕາດເລາະຫັ້ນແຫຼະທຸກຄົນ ທີ່ທຸກຄົນຮູ້ຈັກກະແມ່ນສາຍນ້ຳດຽວແຫຼະ. ຂຶ້ນໄປດ້ານເທິງອີກທຸກຄົນ ຈະແມ່ນເຂື່ອນເຊເຊັດ 2 ເຊິ່ງຕັ້ງຢູ່ບ້ານທົ່ງສູຍ ເມືອງລາວງາມ ແຂວງສາລະວັນທຸກຄົນ. ແລ້ວກະຂຶ້ນຕໍ່ໆໄປອີກແມ່ນເຂື່ອນໄຟຟ້າເຊເຊັດ 3 ເຊິ່ງຕັ້ງຢູ່ບ້ານພໍ່ເຂນມັນເອງເນາະ. ຫາກມີໂອກາດ ຫຼືວ່າມີເວລາຊິໄປຖ່າຍໃຫ້ທຸກຄົນໄດ້ເບິ່ງໄດ້ຊົມເນາະ. ເຂື່ອນໄຟຟ້າເຊເຊັດ 1 ແມ່ນຕັ້ງຢູ່ລະຫວ່າງໃຈກາງບ້ານພໍ່ຕໍກັບບ້ານສະເໜີມໃນ ເມືອງລາວງາມ ແຂວງສາລະວັນເດີທຸກຄົນ. ທຸກຄົນອາດຍັງບໍ່ຮູ້ຈັກເນາະ.